ໃນວັນທີ 24 ກໍລະກົດ 2026, ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດ ໄດ້ປະສານສົມທົບກັບກົມພົວພັນຕ່າງປະເທດ, ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໃນການມອບຜູ້ຖືກຫາເປີດເວັບຫຼິ້ນການພະນັນອອນລາຍສັນຊາດໄທ ຈຳນວນ 67 ຄົນ, ຍິງ 36 ຄົນ ໃຫ້ທາງການໄທໄປດຳເນີນຄະດີຕາມລະບຽບກົດໝາຍ ຢູ່ລາຊະອານາຈັກໄທ. ພິທີມອບຮັບໄດ້ຈັດຂຶ້ນຢູ່ທີ່ດ່ານສາກົນຂົວມິດຕະພາບລາວໄທ 1 ນະຄອນຫຼວງວຽງຈັນ ໜອງຄາຍ, ໂດຍທັງສອງຝ່າຍໄດ້ເຊັນບົດບັນທຶກມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວຢ່າງເປັນທາງການ, ເຊັນມອບຝ່າຍລາວໂດຍ ພັນໂທ ຄຳໄພທູນ ລໍວັນງຽນ ຮອງຫົວໜ້າກົມຕຳຫຼວດເສດຖະກິດ ແລະ ເຊັນຮັບຝ່າຍໄທໂດຍ ພັນໂທ ຕີຢາສາພັດ ລຸງສີ ບລູມານາກູນ ຮອງຜູ້ບັງຄັບການກວດຄົນເຂົ້າອອກເມືອງ 4 ປະເທດໄທ, ເຊິ່ງມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ເຈົ້າໜ້າທີ່ຕຳຫຼວດກົມຕຳຫຼວດເສດຖະກິດໃຫ້ຮູ້ວ່າ ຜູ້ຖືກຫາສັນຊາດໄທທີ່ມອບໃຫ້ເຈົ້າໜ້າທີ່ຕຳຫຼວດໄທໃນຄັ້ງນີ້ ແມ່ນຖືກກັກຕົວໃນວັນທີ 21 ກໍລະກົດ 2026 ໂດຍເຈົ້າໜ້າທີ່ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດ ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າມ້າງກຸ່ມແກ້ງຕອບແຊັດເວັບພະນັນອອນລາຍຢູ່ສອງຈຸດຄື ຢູ່ຕຶກສີ່ຊັ້ນ ຕັ້ງຢູ່ບ້ານໂພນພະເນົາ ເມືອງໄຊເສດຖາ, ເຈົ້າຂອງຊື່ນາງ ສຸຊາດາ ໄຊຍະບຸນຊູ ປະຊາຊົນຢູ່ບ້ານສະພານທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ໂດຍກຸ່ມຜູ້ຖືກຫາໄດ້ເຊົ່າເປັນບ່ອນເຄື່ອນໄຫວຕອບແຊັດເວັບພະນັນອອນລາຍ ແລະ ຢູ່ໂຮງແຮມໂງນຊັບ ຕັ້ງຢູ່ບ້ານດອນນູນ ເມືອງໄຊທານີ ນະຄອນຫຼວງວຽງຈັນ ແມ່ນໃຊ້ເປັນບ່ອນພັກເຊົາ, ພ້ອມຂອງກາງອຸປະກອນທີ່ໃຊ້ເຂົ້າໃນການເຄື່ອນໄຫວຕອບແຊັດເວັບພະນັນອອນລາຍ ມີຄອມພິວເຕີຕັ້ງໂຕະຈຳນວນ 46 ຊຸດ, ໂທລະສັບມືຖື 133 ໜ່ວຍ, ຊຸດໂຕະສີ່ໜ່ວຍຕິດກັນຈຳນວນແປດຊຸດ ແລະ ເຄື່ອງຂອງກາງອື່ນໆອີກຈຳນວນໜຶ່ງ. ໂອກາດນີ້ຂໍສະແດງຄວາມຂອບໃຈຕໍ່ພໍ່ແມ່ປະຊາຊົນພົນລະເມືອງດີ ທີ່ໄດ້ແຈ້ງຂໍ້ມູນທີ່ເປັນປະໂຫຍດໃຫ້ເຈົ້າໜ້າທີ່ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວ ແລະ ຫວັງຢ່າງຍິ່ງວ່າພໍ່ແມ່ປະຊາຊົນທຸກຖ້ວນໜ້າ ຈະຊ່ວຍເປັນຫູເປັນຕາຊ່ວຍເຈົ້າໜ້າທີ່ ຫາກທ່ານພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ທີ່ສົງໄສເຄື່ອນໄຫວກະທຳຜິດຕໍ່ກົດໝາຍ ໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ, ແຈ້ງເຂົ້າມາທາງເພຈຂອງພວກເຮົາ ຫຼື ເພຈກົມຕຳຫຼວດເສດຖະກິດ ຫຼື ແຈ້ງເຂົ້າສາຍດ່ວນ 1533 ໄດ້ຕະຫຼອດເວລາ.